ລາວ ມີລາວອຳນວຍປົກປ້ອງ ພະລາວປອງດອງຄຸ້ມຄອງຍາດແສນ ແຜ່ນດິນລາວ ລາວຫົວເຕັມທີ່ ມີໃຜລົບຫຼູ່ຢູ່ກັນສູ້ໄດ້ ຈຳລົບຕ້ອງລົບບໍ່ຫວັ່ນໃຈ ຢູ່ແຫ່ງໃດຕາຍໄປສະຫຼະ. ປວດໄດ້ບໍ່? ເສລີລາວ ກ້າວສູ່ລາວເສລີ ຢູ່ໃນຈຸດສຸມ ພະຍາອຸ່ນ ຊະນະນິກອນ ພາກທີ 12. ທ່ານໄດ້ໃຫ້ຄຳອະທິບາຍຢ່າງຍືດຍາວ ແລະ ເປັນການບອກເລົ່າຈື່ຈຳຄວາມຈິງປະຫວັດສາດ ໃນຄຳໜຶ່ງທີ່ທ່ານບອກລູກຫຼານວ່າ ຢູ່ໃນປະເທດລາວ ນັ້ນຄືວ່າປະເທດເລັກນ້ອຍຂອງສະຫະລັດອາເມລິກາ, ຊຶ່ງໃນການແກນນຳຂອງຄະນະຂະບວນການເສລີລາວ. ເຈົ້າໜ້າທີ່ທະຫານອັງກິດໄດ້ຄັດຄ້ານວ່າ ພູພານຢູ່ໃນປະເທດໄທ ແລະ ທະຫານອາເມລິກັນບໍ່ມີສິດທີ່ຈະໄປເຮັດວຽກຢູ່ທີ່ນັ້ນ, ເພາະວ່າກອງບັນຊາການເອເຊຍຕາເວັນອອກສຽງໃຕ້ໄດ້ຕົກລົງກັນແລ້ວ. ເຈົ້າໜ້າທີ່ອາເມລິກາຕອບວ່າ ບໍ່ຮູ້ວ່າບ່ອນໃດເປັນຂອງໄທ ຫຼື ລາວ. ເຂົາເຈົ້າໄດ້ໂດດລົງຕາມຄຳສັ່ງຂອງກອງບັນຊາການສູງສຸດ ແລະ ເມື່ອໄປຮອດພື້ນດິນ, ປະຊາຊົນຢູ່ທີ່ນັ້ນບອກວ່າແມ່ນປະເທດລາວ, ດິນລາວ ແລະ ປະຊາຊົນລາວ. ເຂົາເຈົ້າເຂົ້າໃຈວ່າຢູ່ໃນປະເທດລາວ, ຊາວອາເມລິກັນຮັບໃຊ້ປະເທດຂອງຕົນເປັນທະຫານ ແລະ ຕ້ອງເຮັດຕາມຄຳສັ່ງ ຂອງນາຍທະຫານພວກເຂົາ. ເທວະດາ ອຸ່ນ ຊະນະນິກອນ ຫົວໜ້າພັກເສລີລາວ. ເຈົ້າໜ້າທີ່ອັງກິດຄົນນັ້ນຟ້າວແລ່ນມາຫາຂ້າພະເຈົ້າດ້ວຍສີໜ້າໃຈຮ້າຍ ໂວຍວາຍ ແລະ ຖາມວ່າ ຂ້ອຍໃນຖານະຫົວໜ້າເສລີລາວ ເຮັດຫຍັງຕັ້ງຄ້າຍຝຶກຊ້ອມຢູ່ປະເທດໄທ? ຂ້າພະເຈົ້າບໍ່ສາມາດສະກັດກັ້ນຄວາມໂກດແຄ້ນຂອງຂ້າພະເຈົ້າ ແລະ ຕອບວ່າ ຂ້າພະເຈົ້າບໍ່ຈຳເປັນຕ້ອງອະທິບາຍ ຫຼື ລາຍງານໃຫ້ໃຜ ແລະ ວ່າຂ້າພະເຈົ້າໄດ້ຮັບການມອບໝາຍຈາກກອງບັນຊາການສູງສຸດຂອງການຕໍ່ສູ້ກັບຍີ່ປຸ່ນ. ໃນນີ້ ຂ້າພະເຈົ້າເປັນຫົວໜ້າ. ຄວາມຈອງຫອງຂອງເຈົ້າໜ້າທີ່ອັງກິດເພີ່ມຂຶ້ນ ແລະ ສິ່ງທີ່ລາວເວົ້າຂ້ອຍບໍ່ເຂົ້າໃຈ. ເຈົ້າໜ້າທີ່ອາເມລິກາພຽງແຕ່ຍ່າງກັບມາເວົ້າວ່າ ລາວຂໍໂທດ. ຂ້າພະເຈົ້າຄິດວ່ານາຍທະຫານອັງກິດຈະປ່ຽນໃຈ ແລະ ຄວາມໂກດແຄ້ນຂອງເພິ່ນຈະຫຼຸດລົງ. ແຕ່ລາວກັບມາເວົ້າກັບຂ້າພະເຈົ້າວ່າ ບໍ່ມີຜູ້ໃດໃນໄທເປັນໃຫຍ່ກວ່າກອງທັບອັງກິດ, ເພາະພວກເຂົາໄດ້ຊະນະສົງຄາມຕໍ່ຕ້ານຍີ່ປຸ່ນຢູ່ມຽນມາ ແລະ ໄທ. ຖ້າທ່າອຽງຢາກເປັນເຈົ້ານາຍ, ໃຫ້ລາວໄປເປັນເຈົ້ານາຍຢູ່ໃນປະເທດລາວ. ຫຼັງຈາກນັ້ນ ລາວຫັນໜ້າແລ້ວຍ່າງໜີ. ໃນຈຸດນັ້ນ ຂ້າພະເຈົ້າຮູ້ສຶກໂກດແຄ້ນທີ່ສຸດ ແລະ ໄດ້ບອກລາວວ່າ ມັນເປັນຄວາມຈິງທີ່ອັງກິດໄດ້ເອົາຊະນະຊາວຍີ່ປຸ່ນ, ແຕ່ເນື່ອງຈາກເຈົ້າໜ້າທີ່ອັງກິດບໍ່ມີຄວາມຂອບໃຈຕໍ່ການຊ່ວຍເຫຼືອທີ່ພວກເຮົາໄດ້ມອບໃຫ້ພັນທະມິດ. ຂ້າພະເຈົ້າຮູ້ສຶກເສຍໃຈທີ່ຈະບອກກັບນາຍພົນວ່າ ລາວບໍ່ສາມາດອອກຈາກພູພານໄດ້ ແລະ ລາວຈະບໍ່ມີໂອກາດໄດ້ກັບຄືນປະເທດອັງກິດ ເພື່ອສະເຫຼີມສະຫຼອງໄຊຊະນະຂອງລາວກັບຄອບຄົວ ແລະ ເພື່ອນຮ່ວມຊາດຂອງລາວ. ຈາກນັ້ນ ຂ້າພະເຈົ້າໄດ້ປະເຂົາກັບຕຽງສິລິຂັນ ແລະ ໄປບ່ອນອື່ນເພື່ອຊອກຫາບາງຄົນຂອງຂ້າພະເຈົ້າ. ເບິ່ງຄືວ່າມີຄວາມເສື່ອມໂຊມຫຼາຍ ແລະ ສຽງ ແລະ ລັກສະນະຂອງລາວກໍມີຫຼາຍຂຶ້ນ. ຖ່ອມຕົວ ແລະ ລາວຟັງຢ່າງສົມເຫດສົມຜົນ, ແຕ່ພວກເຮົາກຽດຊັງສາຍຕາຂອງຄົນອັງກິດຄົນນັ້ນແລ້ວ. ບອກຄວາມຈິງ, ພວກເຮົາກຽດຊັງສາຍຕາຂອງລາວເປັນເວລາດົນນານ, ເພາະວ່າລາວລັກສະນະນີ້ຊີ້ບອກໃຫ້ເຮົາຮູ້ວ່າ ທ່ານເບິ່ງແຍງເຊື້ອຊາດຂອງເຮົາຫຼາຍແທ້ໆ. ຕໍ່ມາຂ້ອຍໄດ້ຮຽນຮູ້ວ່າພຶດຕິກຳທີ່ບໍ່ດີຂອງລາວແມ່ນລັກສະນະຂອງຊາວອັງກິດທັງໝົດທີ່ຢຽບຢ່ຳຂອງຄົນພວກເຈົ້າໜ້າທີ່ເສລີລາວ. ເຈົ້າໜ້າທີ່ທະຫານທີ່ປົກຄອງອານານິຄົມ ແລະ ບໍ່ພຽງແຕ່ເປັນລັກສະນະຂອງຜູ້ນັ້ນ. ນາຍພົນທະຫານອັງກິດ ກ່ອນທີ່ພວກເຮົາກຽດຊັງສາຍຕາຂອງລາວ ແລະ ບໍ່ໄວ້ວາງໃຈລາວ. ມີຄັ້ງໜຶ່ງ ເສລີໄທໄດ້ຮ້ອງຂໍໃຫ້ຈາກຄຳສັ່ງຂອງລາວ, ເຊິ່ງແມ່ນກຳລັງ 136 ໃນປະເທດອິນເດຍ. ພວກເຮົາລໍຖ້າເປັນເວລາດົນນານຄຳຕອບ ແລະ ບໍ່ໄດ້ຮັບ. ມື້ໜຶ່ງເຈົ້າໜ້າທີ່ເອົາຜ້າເຊັດມືອອກ ຖິ້ມກະດາດນ້ອຍໆລົງພື້ນດິນຢ່າງບໍ່ຄາດຄິດ. ເນື້ອໃນຂອງຂໍ້ຄວາມນັ້ນແມ່ນ ຢ່າອະນຸມັດໃຫ້ອາວຸດຫຼາຍເກີນໄປໄທ ເພາະວ່າຫຼັງສົງຄາມສິ້ນສຸດ ກອງທັບຂອງພວກເຮົາຈະມີໜ້າທີ່ປົດອາວຸດຍີ່ປຸ່ນໃນປະເທດໄທ ແລະ ອາວຸດເຫຼົ່ານີ້ອາດຈະເປັນອັນຕະລາຍຕໍ່ກຳລັງຂອງພວກເຮົາ. ເມື່ອພວກເຮົາມີອ່ານ ແລະ ເຂົ້າໃຈຂໍ້ຄວາມ, ພວກເຮົາພັບມັນຂຶ້ນອີກເທື່ອໜຶ່ງ ແລະ ຖິ້ມມັນລົງໃນສະຖານທີ່ດຽວກັນທີ່ລາວໄດ້ປະຖິ້ມມັນ. ຫຼັງຈາກນັ້ນ, ລາວຟ້າວກັບຄືນໄປບ່ອນຊອກຫາເຈ້ຍ ແລະ ອາດຈະມີຄວາມສຸກ ບໍ່ມີໃຜໄດ້ເຫັນມັນ. ແຕ່ພວກເຮົາທຸກຄົນຮູ້ແລ້ວວ່າ ສຳລັບອັງກິດ, ໄທຍັງເປັນສັດຕູ. ເຖິງແມ່ນວ່າເສລີໄທຈະໃຫ້ການສະໜັບສະໜູນຢ່າງເຕັມທີ່ກໍຕາມ, ອັງກິດຍັງມີແຜນທີ່ຈະສົ່ງທະຫານເຂົ້າຍຶດເອົາປະເທດໄທຕໍ່ຈາກພັນທະມິດ. ການແບ່ງອຳນາດຂອງຂອບເຂດອິດທິພົນ ແລະ ຂົງເຂດຄວາມຮັບຜິດຊອບ ເມື່ອພວກເຂົາຍຶດເອົາໄທໄດ້, ພວກເຂົາເຈົ້າຈະຮ້ອງຂໍທຸກສິ່ງທຸກຢ່າງທີ່ເຂົາເຈົ້າຈຳຕ້ອງການ, ນັບຕັ້ງແຕ່ໄທໄດ້ຊ່ວຍເຫຼືອຍີ່ປຸ່ນຕໍ່ສູ້ກັບພັນທະມິດ. ມັນບໍ່ແຕກຕ່າງກັບໃນປີ 1893 ເຊິ່ງອັງກິດກັບຝຣັ່ງໄດ້ແບ່ງດິນແດນ ນະຊຽງຕຸງ, ແຂວງຊຽງຕຸງນັ້ນອອກຈາກຊຽງທອງ. ອັນນັ້ນແມ່ນຄວາມປະພຶດຂອງພວກອັງກິດທີ່ຝຣັ່ງໄດ້ຕົກລົງກັນ. ເມື່ອພວກເຮົາເຂົ້າໃຈເລື່ອງນີ້ໄດ້ດີ, ພວກເຮົາກໍໂສກເສົ້າຫຼາຍ ແລະ ເພີ່ມທະວີການເຝົ້າລະວັງຄວາມ ພວກເຮົາຮ້ອງຂໍໃຫ້ມີອາວຸດຫຼາຍເທົ່າທີ່ເປັນໄປໄດ້ຈາກອາເມລິກາ. ອາວຸດຕ້ອງຂໍຈາກທະຫານອາເມລິກັນ ໂດຍຄົນລາວ, ໂດຍເສລີລາວ, ບໍ່ແມ່ນໄທເສລີ. ດັ່ງນັ້ນ, ອາວຸດທັງໝົດທີ່ມາຈາກອາເມລິກາແມ່ນຂຶ້ນກັບເສລີລາວ. ຝ່າຍອາເມລິກາບໍ່ໄດ້ຄັດຄ້ານ, ພວກເຂົາເຈົ້າໄດ້ໃຫ້ພວກເຮົາຫຼາຍເທົ່າທີ່ພວກເຮົາຮ້ອງຂໍ. ພວກເຮົາບໍ່ມີອັນໃດເຮັດໃຫ້ເກີດອາເມລິກັນແກ້ແຄ້ນ ຫຼື ເສຍໃຈ. ມີພຽງແຕ່ອາຫານປະຈຳວັນຂອງເຂົາເຈົ້າສຳລັບຕົນເອງຄົນດຽວ ແລະ ບໍ່ມີຫຍັງທີ່ຈະໃຊ້ເພື່ອສຳລັບຄົນອື່ນ. ຈາກເວລານັ້ນມາ, ພວກເຮົາກຽດຊັງການເຫັນນາຍທະຫານອັງກິດຄົນນັ້ນ. ກອງປະຊຸມລະຫວ່າງໄທເສລີ ແລະ ລາວເສລີ ຫຼືວ່າເສລີໄທ ແລະ ເສລີລາວ. ຫຼັງຈາກສິ້ນສຸດການສະເຫຼີມສະຫຼອງໄຊຊະນະ, ພວກເຮົາໄດ້ພົບກັບພະນັກງານເສລີໄທ ທິດຕາເວັນອອກສຽງເໜືອ, ທອງອິນ ພູລິທະພັດ, ທະວິນ ອຸດອນ, ຈຳລອງ ດາວເຮືອງ ແລະ ຕຽງ ສິລິຂັນ. ພື່ອຊອກຫາສິ່ງທີ່ພວກເຮົາຈະເຮັດໃນອະນາຄົດ. ໃນກອງປະຊຸມນັ້ນ, ພວກເຮົາໄດ້ຮຽນຮູ້ວ່າ ມີການສະເຫຼີມສະຫຼອງທີ່ຍິ່ງໃຫຍ່ໃນອາເມລິກາ. ເຈົ້າໜ້າທີ່ເສລີໄທນອກປະເທດ ເມື່ອເຮົາເຂົ້າໃຈເລື່ອງນີ້ໄດ້ດີ, ເຮົາກໍໂສກເສົ້າເສຍໃຈຫຼາຍ ແລະ ເພີ່ມທະວີການເຝົ້າລະວັງ. ພວກເຮົາຕ້ອງຂໍໃຫ້ມີອາວຸດຫຼາຍເທົ່າທີ່ເປັນໄປໄດ້ຈາກທະຫານອາເມລິກາ. ໃຫ້ສັງເກດວ່າ ອາວຸດຕ້ອງໄດ້ຮັບການຮ້ອງຂໍຈາກອາເມລິກາໂດຍເສລີລາວ, ບໍ່ແມ່ນເສລີໄທ. ດ້ວຍເຫດນັ້ນ, ອາວຸດທັງໝົດທີ່ມາຈາກຊາວອາເມລິກັນ ຕົກເປັນຂອງຊາວເສລີລາວ. ຝ່າຍອາເມລິກາບໍ່ໄດ້ຄັດຄ້ານ. ພວກເຂົາເຈົ້າໄດ້ໃຫ້ພວກເຮົາຫຼາຍເທົ່າທີ່ພວກເຮົາຂໍຮ້ອງ. ພວກເຮົາບໍ່ມີອາຫານ, ຢາສູບ, ກາເຟ ຫຼື ຂອງຫວານ. ພວກເຮົາມີຊີວິດທີ່ດີກວ່າເວລາທີ່ພວກເຮົາຢູ່ເຮືອນ, ເພາະວ່າຊາວອາເມລິກັນ, ທະຫານອາເມລິກັນໄດ້ສົ່ງໃຫ້ພວກເຮົາທຸກສິ່ງທຸກຢ່າງ. ເຈົ້າໜ້າທີ່ອັງກິດມີພຽງແຕ່ອາຫານປະຈຳວັນຂອງເຂົາເຈົ້າສຳລັບຕົນເອງຜູ້ດຽວ ແລະ ບໍ່ມີຫຍັງທີ່ຈະພິເສດ ຫຼື ເສດເຫຼືອສຳລັບຄົນອື່ນ. ຈາກເວລານັ້ນມາ, ພວກເຮົາຊັງປ້າຍຂອງເຈົ້າໜ້າທີ່ອັງກິດຄົນນັ້ນ. ກອງປະຊຸມລະຫວ່າງເສລີໄທ ແລະ ເສລີລາວ ຫຼັງຈາກສຳເລັດການສະເຫຼີມສະຫຼອງໄຊຊະນະ, ພວກຂ້າພະເຈົ້າກັບພະນັກງານເສລີໄທພາກຕາເວັນອອກສຽງເໜືອ, ທ່ານ ທອງອິນ ພູລິພັດ, ທ່ານ ທະວີພອນ ອຸດອນ, ທ່ານ ຈຳລອງ ດາວເຮືອງ ແລະ ທ່ານ ຕຽງ ສິລິຂັນ ເພື່ອຊອກຫາສິ່ງທີ່ພວກເຮົາຈະເຮັດໃນອະນາຄົດ. ໃນກອງປະຊຸມຄັ້ງນັ້ນ, ພວກເຮົາໄດ້ຮຽນຮູ້ວ່າມີການສະເຫຼີມສະຫຼອງໃຫຍ່ຢູ່ໃນອາເມລິກາ. ເຈົ້າໜ້າທີ່ເສລີໄທນອກປະເທດ ເຊັ່ນວ່າ ເສນີ ປະໂມດ ເອກອັກຄະລັດຖະທູດໄທປະຈຳສະຫະລັດ ກໍໄດ້ເຂົ້າຮ່ວມພິທີສະເຫຼີມສະຫຼອງໄຊຊະນະເຊັ່ນກັນ, ເຊິ່ງໝາຍຄວາມວ່າ ປະເທດໄທໄດ້ຮ່ວມຢູ່ໃນປະເທດທີ່ໄດ້ຮັບໄຊຊະນະ, ເຊິ່ງເປັນການດີສຳລັບໄທຫຼາຍກວ່າທີ່ໃຜໆເຄີຍຝັນ. ສະນັ້ນ, ກອງບັນຊາການສູງສຸດທາງການຢູ່ບາງກອກ ໄດ້ຈັດການແຫ່ຂະບວນ ແຫ່ຊາວເສລີໄທທົ່ວປະເທດຢູ່ບາງກອກ ເພື່ອສະເຫຼີມສະຫຼອງໄຊຊະນະຂອງໄທ. ຕໍ່ມາ, ຖ້າຫາກກອງທັບຍີ່ປຸ່ນບໍ່ໄດ້ປະຕິບັດຕາມຄຳສັ່ງຂອງເຈົ້າຈັກກະພັດຂອງເຂົາເຈົ້າ ແລະ ສືບຕໍ່ສູ້ຮົບຢ່າງໜັກໜ່ວງກັບກອງທັບອັງກິດຢູ່ພະມ້າ ມາຈະມາຊ່ວຍ, ພວກເຮົາບໍ່ສາມາດຂຶ້ນກັບກຳລັງຂອງໄທໄດ້, ເພາະນອກຈາກຂາດອາວຸດແລ້ວ, ລັດຖະບານໄທທີ່ນຳໂດຍທ່ານ ກວາງ ອະໄພວົງ ເປັນນາຍົກລັດຖະມົນຕີ ໄດ້ອອກຄຳສັ່ງໃຫ້ຍຸບກອງທັບ ໃນຂະນະທີ່ພວກເຂົາເຈົ້າຍັງຢູ່ໃນສະໜາມບິນ, ເຊິ່ງໝາຍຄວາມວ່າກອງທັບໄທບໍ່ມີຄວາມໝາຍຫຍັງຫຼາຍ. ຍິ່ງໄປກວ່ານັ້ນ, ກອງທັບໄທໄດ້ຊ່ວຍຍີ່ປຸ່ນທີ່ນຳພາພັນທະມິດ ຖືວ່າພວກເຂົາເປັນສັດຕູຂອງພວກເຂົາ. ດັ່ງນັ້ນ, ເຂົາເຈົ້າບໍ່ຄວນມີບົດບາດໃນປັດຈຸບັນ. ທ່ານພະຍາອຸ່ນ ຊະນະນິກອນ ຫຼື ທ້າວອຸ່ນຕີນເຢັນ ກ່າວ. ຂ້າພະເຈົ້າບໍ່ຈື່ໃຜປະກາດວ່າ ການສົ່ງຄົນໄປບາງກອກ ພື່ອຂະບວນແຫ່ໄຊຊະນະນັ້ນ ໝາຍຄວາມວ່າພວກເຮົາຈະຍຶດເອົາບາງກອກຈາກຍີ່ປຸ່ນ. ດັ່ງນັ້ນພວກເຮົາໄດ້ມີການຫຼີກເວັ້ນການອັນນີ້ ໝາຍຄວາມວ່າພວກເສລີໄທຕ້ອງກຽມພ້ອມສູ້ລົບກັບຍີ່ປຸ່ນ ຖ້າຈຳເປັນ ໃນກໍລະນີທີ່ເຂົາເຈົ້າບໍ່ເຊື່ອຟັງຄຳສັ່ງຂອງຈັກກະພັດ. ໃນກໍລະນີດັ່ງກ່າວ ຈະມີການສູ້ລົບຢ່າງຮຸນແຮງຫຼາຍຂຶ້ນ ເພາະວ່າຍັງມີພົນທະຫານຍີ່ປຸ່ນຈຳນວນຫຼາຍໃນປະເທດໄທ. ນອກຈາກນີ້ ຍັງມີທະຫານຍີ່ປຸ່ນອີກເຈັດລຳທີ່ມາຈາກພະມ້າ. ຈາກນັ້ນ ພັນທະມິດຊ່ວຍເຫຼືອຂອງໄທຈະມາຈາກອັງກິດຢູ່ພະມ້າ. ຈາກນັ້ນ ເນື້ອໃນຂອງສານທີ່ລົງໂດຍນາຍພົນທະຫານອັງກິດທີ່ພວກຂ້າພະເຈົ້າພົບເຫັນນັ້ນ ມີຄວາມໝາຍສຳຄັນຕະຫຼອດເວລາ. ຊະຕາກຳຂອງປະເທດໄທແມ່ນຂຶ້ນກັບລະບຽບວິໄນຂອງກອງທັບຍີ່ປຸ່ນເທົ່ານັ້ນ. ຖ້າຫາກມີການປະທະກັນຢູ່ໃນປະເທດໄທ, ປະເທດຈະກາຍເປັນສະໜາມລົບ, ປະຊາຊົນຈະຕ້ອງຕາຍ ແລະ ຜູ້ສູນເສຍແມ່ນບໍ່ສາມາດວັດແທກໄດ້. ຍິ່ງໄປກວ່ານັ້ນ, ອັງກິດຈະໄດ້ຮັບໂອກາດທີ່ຈະເຂົ້າມາກົດຂີ່ໄທ, ຊຶ່ງແມ່ນຄວາມຕັ້ງໃຈຂອງອັງກິດທີ່ບໍ່ສຳເລັດມາເປັນເວລາຫຼາຍສະຕະວັດ, ດັ່ງທີ່ສິ່ງທີ່ໄດ້ເຫັນອອກ ໂດຍມີການຊ່ວຍເຫຼືອຂອງພະເຈົ້າສັກສິດຂອງສະຫຍາມ. ບໍ່ມີເຫດການລຸກຂຶ້ນ ເພາະວ່າກອງທັບຍີ່ປຸ່ນຈະຜູ້ຊາຍປະຕິບັດຕາມຄຳສັ່ງຂອງພະເຈົ້າຈັກກະພັດຂອງເຂົາເຈົ້າ. ຜູ້ທີ່ເສຍໃຈທີ່ສຸດໄດ້ປະຕິບັດຂອງເຂົາເຈົ້າ. ຢ່າງໃດກໍຕາມ, ເສລີໄທໄດ້ມີການປະທະກັນໃຫຍ່ກັບຊາວຈີນຢູ່ບາງກອກ ແລະ ບໍ່ເທົ່າໃດຄົນໄດ້ເສຍຊີວິດ. ຈີນຕື່ນເຕັ້ນທີ່ຈະກາຍເປັນປະເທດມະຫາອຳນາດ. ນີ້ແມ່ນເວລາທີ່ຄົນຈີນໂຈມຕີຊາວໄທ, ເຊິ່ງຊາວໄທສ່ວນໃຫຍ່ຍັງຈື່ໄດ້ຫຼາຍ. ຂ້າພະເຈົ້າໄດ້ຖາມວ່າ ຂ້າພະເຈົ້າຈະເຮັດແນວໃດໃນປັດຈຸບັນ, ດັ່ງທີ່ຂ້າພະເຈົ້າໄດ້ມາທີ່ນີ້ກັບເສລີໄທ ໃນການສົນທະນາຂອງພວກເຮົາໃນມື້ນັ້ນ ໄດ້ແຍກພວກເຮົາ ແລະ ເສັ້ນທາງຂອງພວກເຮົາແບ່ງອອກຕະຫຼອດເວລາທີ່ພວກເຮົາເຮັດວຽກຢູ່ໃຕ້ດິນ. ພວກເຮົາຮູ້ສຶກເຖິງມິດຕະພາບອັນໃກ້ຊິດ ແລະ ພ້ອມທີ່ຈະເສຍສະຫຼະຊີວິດເພື່ອຊ່ວຍເຫຼືອຄົນອື່ນສະເໝີມາ. ພວກເຮົາບໍ່ເຄີຍເວົ້າເຖິງວ່າເຮົາເປັນຄົນລາວ ຫຼື ໄທ, ແຕ່ທັນທີທີ່ສັດຕູຖືກປາບປາມ, ພວກເຮົາກໍຄິດເຖິງຜົນປະໂຫຍດສ່ວນຕົວຂອງພວກເຮົາທັນທີ, ເຊິ່ງແບ່ງແຍກຄົນລາວອິດສະຫຼະຈາກເສລີໄທ, ຈາກໄທເສລີ ໂດຍສະເພາະເພື່ອຜົນປະໂຫຍດຂອງຝ່າຍໄທ. ບາງທີຫຼາຍຄົນບໍ່ເຂົ້າໃຈເລື່ອງນີ້ຢ່າງຈະແຈ້ງ ແລະ ຂ້າພະເຈົ້າຢາກອະທິບາຍມັນຕື່ມອີກ. ທ່ານ ອຸນ ສະນານິກອນ ກ່າວວ່າ ປະເທດໄທຕົກຢູ່ໃນຂອບເຂດຂອງອິດທິພົນຂອງອັງກິດ ແລະ ອາເມລິກາ ໄດ້ເຮັດວຽກຢູ່ໃນປະເທດໄທແລ້ວ. ຖ້າຖືກ ແລະ ຜິດ ຈະຖືກຕັດສິນ, ມັນແມ່ນຊາວອາເມລິກັນ ແລະ ໄທ ຜູ້ທີ່ຝ່າຝືນຂໍ້ຕົກລົງທີ່ເຮັດໂດຍຄົນອາເມລິກັນ ແລະ ພັນທະມິດຂອງພວກເຂົາ. ພວກເສລີໄທຕ້ອງເຮັດແນວນັ້ນ ເພື່ອຄວາມປອດໄພຂອງປະເທດຕົນ, ເພື່ອປົດປະເທດຕົນອອກຈາກຝ່າຍທີ່ສູນເສຍ. ດັ່ງນັ້ນ, ເສລີໄທຈຶ່ງຊອກຫາທາງອອກ ໂດຍຈັດໃຫ້ລາວເສລີ ມີຂ້າພະເຈົ້າເປັນຜູ້ນຳ ຄືເສລີລາວ ເພື່ອຮັບການຊ່ວຍເຫຼືອຈາກອາເມລິກັນ. ເມື່ອສົງຄາມສິ້ນສຸດລົງ, ໄທກໍບໍ່ຕ້ອງການປະເທດລາວເສລີອີກຕໍ່ໄປ ແລະ ຈຶ່ງເຮັດໃຫ້ພວກເຮົາແບ່ງແຍກກັນ. ການຕັດສິນໃຈຂອງພວກເຮົາ ເມື່ອກັບຄືນໄປຮອດຄານຕາຈັນ, ຂ້າພະເຈົ້າຟ້າວໂທຫາກອງປະຊຸມເພື່ອຕັດສິນໃຈວ່າ ພວກເຮົາຈະເຮັດແນວໃດໃນອະນາຄົດ. ຂ້າພະເຈົ້າໄດ້ຮັບການເລົ່າວ່າ ສາມສີ່ມື້ກ່ອນນີ້ ເຈົ້າຊາຍບຸນອຸ້ມ ນະ ຈຳປາສັກ ໄດ້ມາຮອດບ້ານນາຄຳ ແລະ ທ່ານ ເຫຼື່ອມ ອິນສີຊຽງໃໝ່ ໄດ້ໄປພົບເພິ່ນຢູ່ທີ່ນັ້ນ ແລະ ໄດ້ອອກໄປນຳເພິ່ນ ໂດຍບໍ່ໄດ້ອອກຄຳເວົ້າໃຫ້ຂ້າພະເຈົ້າແຕ່ຢ່າງໃດ. ນັກສຶກສາມາເລີຍ ມາສຶກສາ ມາເຊີນນັກສຶກສາມາ. ການເມືອງເຂົາ